ຕິ ເອີຍ ຂະຫຍັບຕິ ເອີຍ ມັນຂາວ ເຈົ້າບໍ່ຫຍັບ ເອົາ ຈະປ່ຽນກ່ອນ ພີ່ນ້ອງເອີຍ ຕອນນີ້ກໍຖືວ່າໄດ້ໃຊ້ແຕ່ລົດພີ່ນ້ອງເອີຍ ສ່ວນຕຸກຍັງເປົ່າວ່າງຄືເກົ່າພີ່ນ້ອງເອີຍ. ນີ້ແຫຼະ ມາມື້ແລກມາຊື້ນ້ຳມັນ ມາເຕີມນ້ຳມັນພີ່ນ້ອງເອີຍ ກໍຖືວ່າໄດ້ໃສ່ໃນປ້ຳພີ່ນ້ອງເອີຍ ແຕ່ວ່າໄດ້ໃສ່ລິດດຽວພີ່ນ້ອງເອີຍ 40,000 ພີ່ນ້ອງເອີຍ ໄດ້ໃສ່ແຕ່ 40,000 ທ່ານຜູ້ຊົມເອີຍ ເຫຼືອນັ້ນແມ່ນບໍ່ໄດ້ໃສ່ພີ່ນ້ອງເອີຍ. ຄົນກໍເຕັມທີ່ພີ່ນ້ອງ ບໍ່ຮູ້ວ່າຊິພໍຫຼືບໍ່ພີ່ນ້ອງເອີຍ ເຂົາໃຫ້ມີແຕ່ມື້ລະ 100 ລິດເທົ່ານັ້ນພີ່ນ້ອງເອີຍ ບໍ່ໄດ້ໃຫ້ຫຼາຍເດີທ່ານຜູ້ຊົມເອີຍ ມື້ໜຶ່ງ 100 ລິດທ່ານຜູ້ຊົມເອີຍ. ຄົນມາຖ້ານ້ຳມັນພີ່ນ້ອງເອີຍ ກະບໍ່ທັນໄດ້ໄປຈັກເທື່ອພີ່ນ້ອງເອີຍ ມື້ນີ້ຊິລອງເບິ່ງພີ່ນ້ອງເອີຍ ມື້ນີ້ເຮົາລອງຫາຊື້ນ້ຳມັນທ່ານຜູ້ຊົມເອີຍ ທາງນັ້ນ ທາງນີ້ກໍມີ ຢືນຖ້າທ່ານຜູ້ຊົມເອີຍ ບໍ່ຮູ້ວ່າຈັກໂມງເຂົາຊິເປີດພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກະເຂົາເຈົ້າກໍບໍ່ໃຫ້ໃສ່ກະຕຸກພີ່ນ້ອງເອີຍ ກະຊິໄດ້ໃສ່ແຕ່ລົດເດ້ພີ່ນ້ອງເອີຍ ເພາະວ່າເຮົາມີລົດຈັກ ກະໃສ່ແຕ່ລົດຈັກຫັ້ນແຫຼະພີ່ນ້ອງ. ເຂົາບໍ່ໃຫ້ໃສ່ໃນຕຸກ ຊອບໄໝ ຄົນຢືນຖ້າທ່ານຜູ້ຊົມເອີຍ ໝົດສອງເບື້ອງກໍຫຼາຍພໍສົມຄວນທ່ານຜູ້ຊົມເອີຍ. ພຸ້ນພີ່ນ້ອງເອີຍ ມີການຕິດຄັກແນ່ພີ່ນ້ອງເອີຍ ລະບຽບໃນການໃສ່ນ້ຳມັນພີ່ນ້ອງເອີຍ ບໍ່ໃຫ້ໃສ່ເກີນພີ່ນ້ອງເອີຍ. ມີແຕ່ອັດສັ່ງອີກ ພີ່ນ້ອງເອີຍ ມາເດີ ມັນກຳເບິດ ອັນນີ້ກໍວ່າບໍ່ມີແນວກະຊວນພີ່ນ້ອງເອີຍ ມີແຕ່ອັດສັ່ງ ກໍຊິໄດ້ໃສ່ແຕ່ລົດຈັກແຫຼະພີ່ນ້ອງເອີຍ. ຕອນນີ້ກຳລັງ 6 ໂມງປາຍພີ່ນ້ອງເອີຍ ບໍ່ຮູ້ວ່າຈັກໂມງເຂົາເຈົ້າຊິເປີດທ່ານຜູ້ຊົມເອີຍ. ຍິນເຂົາແຈ້ງວ່າ 8 ໂມງ ແມ່ນແທ້ຫຼືບໍ່ພີ່ນ້ອງເອີຍ ແຕ່ວ່າລົດຕອນນີ້ກໍເຕັມພີ່ນ້ອງເອີຍ ສ່ຳຊິໄດ້ຮອດ 8 ໂມງ ກໍຖືວ່າຈັກຍາມໃດຊິໄດ້ໃຊ້ທ່ານຜູ້ຊົມເອີຍ ພຸ້ນແຫຼະ. ພີ່ນ້ອງເອີຍ ເປີດໃຫ້ເລີຍແຄ່ແນ່ພີ່ນ້ອງເອີຍ ມັນຈຶ່ງສະບາຍ ພໍໄດ້ໃຊ້ ເພາະວ່າເຮົາບໍ່ໄດ້ໃສ່ຕຸກ ໃຫ້ໃສ່ຕຸກເດ້ພີ່ນ້ອງ ໃສ່ແຕ່ໃນລົດພີ່ນ້ອງເອີຍ. ຈະໃຫ້ມັນຈັດແຕ່ 100 ລິດ 100 ຄັນ 30 ກໍລະບໍ່ເອົາ ນີ້ກໍຈະໄດ້ໄປຕັດຫຍ້າເດ້. ໃສ່ແຕ່ລົດແຕ່ 40,000 ເອີ ສິບໜ້ອຍແລ້ວ ຈະນັ້ນມັນ 100 ຄັນ 100 ຄັນ ໃຫ້ແຕ່ 100 ເອົ້າ ຕາຍ ຊິພໍບໍ່ດຽວນີ້ ຄົນບັກຫຼາຍໆ 100 ລິດ 37 ຊິບໍ່ໄດ້ເມືອຄືເກົ່າບໍ່ດຽວນີ້. ຕາຍ ໄດ້ແຕ່ຄັນລະລິດຕອນນີ້ ເອົ້າ. ພີ່ນ້ອງເອີຍ ຊົນລະບົນຖີບ. ບໍ່ຮູ້ວ່າຊິໄດ້ຫຼືບໍ່ພີ່ນ້ອງ. ຂ້າງໜ້າກໍບໍ່ໄດ້. ຕິ ເອີຍ ກະຫຍັບຕິ. ເອີຍ ມັນຂາວ ເຈົ້າບໍ່ຫຍັບໃຫ້. ເອົາແຕ່ປ່ຽນກ່ອນ. ພີ່ນ້ອງເອີຍ ຕອນນີ້ກໍຖືວ່າໄດ້ໃຊ້ແຕ່ລົດພີ່ນ້ອງເອີຍ ສ່ວນຕຸກຍັງເປົ່າວ່າງຄືເກົ່າພີ່ນ້ອງເອີຍ. ນີ້ແຫຼະ ມາມື້ແລກມາຊື້ນ້ຳມັນ ມາເຕີມນ້ຳມັນພີ່ນ້ອງເອີຍ ກໍຖືວ່າໄດ້ໃສ່ໃນປ້ຳພີ່ນ້ອງເອີຍ ແຕ່ວ່າໄດ້ໃສ່ລິດດຽວພີ່ນ້ອງເອີຍ 40 ພັນພີ່ນ້ອງເອີຍ ໄດ້ໃສ່ແຕ່ 40 ພັນ ທ່ານຜູ້ຊົມເອີຍ ເຫຼືອນັ້ນແມ່ນບໍ່ໄດ້ໃສ່ພີ່ນ້ອງເອີຍ. ຄົນກໍເຕັມທີ່ພີ່ນ້ອງ ບໍ່ຮູ້ວ່າຊິພໍຫຼືບໍ່ພີ່ນ້ອງເອີຍ ເຂົາໃຫ້ມີແຕ່ມື້ລະ 100 ລິດເທົ່ານັ້ນພີ່ນ້ອງເອີຍ ບໍ່ໄດ້ໃຫ້ຫຼາຍເດີທ່ານຜູ້ຊົມເອີຍ ມື້ໜຶ່ງ 100 ລິດທ່ານຜູ້ຊົມເອີຍ. ທັງບໍ່ໄດ້ໃສ່ ບໍ່ໄດ້ຫາຍໃສ່ປຸກພີ່ນ້ອງເອີຍ ໃຫ້ໄດ້ຫາຍໃສ່ແຕ່ຖັງລົດພີ່ນ້ອງເອີຍ ຫຼືວ່ານີ້ໃສ່ໃນລົດຫັ້ນແຫຼະພີ່ນ້ອງເອີຍ ເຫຼືອນັ້ນແມ່ນບໍ່ໄດ້ໃສ່ພີ່ນ້ອງເອີຍ. ປະມານນີ້ພີ່ນ້ອງເອີຍ. ມາແຕ່ 6 ໂມງພີ່ນ້ອງເອີຍ ຕອນນີ້ກໍ 7 ໂມງປາຍພີ່ນ້ອງເອີຍ ສາມສີ່ແລ້ວພີ່ນ້ອງ ກໍຖືວ່າໄວສົມຄວນພີ່ນ້ອງເອີຍ ສາມຖ້າຮອດຄິວເຮົາພີ່ນ້ອງເອີຍ ກໍຖືວ່າຍັງໄຄແດ່ພີ່ນ້ອງເອີຍ ຊົ່ວໂມງໜຶ່ງກໍຖືວ່າໃຊ້ໄດ້ທ່ານຜູ້ຊົມເອີຍ ຄົນເບິ່ງພີ່ນ້ອງເອີຍ ຫຼາຍພີ່ນ້ອງເອີຍ. ພີ່ນ້ອງເອີຍ ຖືວ່າຕອນນີ້ກໍເດີນທາງກັບພີ່ນ້ອງເອີຍ ເນື່ອງຈາກວ່າໄດ້ໃສ່ກໍໄດ້ໃສ່ແຕ່ໃນລົດຫັ້ນແຫຼະພີ່ນ້ອງເອີຍ ຊື້ໃສ່ປຸກໃສ່ສັງແມ່ນບໍ່ໄດ້ພີ່ນ້ອງເອີຍ ເພາະວ່າເຂົາບໍ່ໄດ້ຂາຍໃຫ້ພີ່ນ້ອງເອີຍ ໃຫ້ຄົນລະ 40 ພັນກີບພີ່ນ້ອງເອີຍ. 40 ພັນກີບ ບໍ່ເຕັມຮອດຖັງພີ່ນ້ອງເອີຍ ຖັງນ້ຳມັນເກົ່າພີ່ນ້ອງເອີຍ ນີ້ແຫຼະ ໄດ້ແຕ່ລິດໜຶ່ງພີ່ນ້ອງເອີຍ ລິດໜຶ່ງ